คุณมาเอาอะไรจ๊ะ อ้าว ເຮໂລ ເຊຮາຍ ສະບາຍດີພີ່ນ້ອງ ສະຫວັດດີເດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ໄທ ຢູ່ລາວ ຢູ່ຕ່າງປະເທດ ກະສະບາຍດີພີ່ນ້ອງ. ມາພໍ້ກັນຕອນຄ່ຳພີ່ນ້ອງ ຫຼັງຈາກຝົນຕົກມາກະ ໂອ້ ບັນຍາກາດຊຸ່ມເຢັນເດ້. ເອົ້າ ຜູ້ໃດນັ້ນ? ເອົ້າ ເພັງຂວັນ ເພັງຂວັນ ໜ້າຄືຂາວແທ້ ທາແປ້ງວ່າຊັ້ນ ຫຼານສາວພີ່ນ້ອງເອີຍ. ສຽງດັງປອກແປກປອກແປກ ຫົວໜ້າເພິ່ນຊິອອມຫອຍ ໂພນ ຍັງຕັດກົ້ນຫອຍຢູ່. ສ່ວນລູກສາວເພິ່ນກໍລ້າງຖ້ວຍຢູ່ນີ້. ໂອ້ ເຮັດຕາຈັ່ງຊັ້ນບໍ່ໄດ້ເດ້. ຄອບຄົວຫັນສາ. ອ້າວ ໄປແລ້ວ ໄປແລ້ວ. ອ້າວ ຖີບໄວໆ ອັນ ໂພນ ສິ່ງເປັນສິ່ງ ສິ່ງເປັນສິ່ງ. ມ່ວງໄຂ່ພີ່ນ້ອງ ຍັງມະນຸດອີກ. ຫຼັງໜຶ້ງເຂົ້າ ຕົ້ມລຳເຜືອກ ແລ້ວກໍຊິມີເຜົາປາຄໍ່ ຫວານ ຫວານໆ ຕິ ອອມໃສ່ຫອຍ. ນີ້ຫົວໜ້າກຳລັງຕັດກົ້ນຫອຍຢູ່ພີ່ນ້ອງ. ໂອ້ ຄືມາສົ່ງເປື້ອນແທ້ນໍ. ມາເຮັດງານກໍ່ສ້າງ ເພິ່ນໄປເຮັດງານ ເພິ່ນໄປຊ່ອຍນ້ອງເຂີຍເທພື້ນພີ່ນ້ອງ ເຮັດເຮືອນຄົວ ທຳງານກໍ່ສ້າງ ຫຼາຍອາຊີບ ບໍ່ຈັກເຮັດຕູ້ ບໍ່ຈັກເທພື້ນ ຮັບງານ. ໂອ້ ເຊື່ອມເຫຼັກ ມື້ນັ້ນກໍແສບຕາວ່າຊັ້ນ. ໄຫ້ເບິດມື້ ນ້ຳຕາໄຫຼເບິດມື້ວ່າ. ຫອຍທີ່ບ່າວວົງໄປງົມມື້ນັ້ນກັບອ່າວ ໜ່ວຍບໍ່ໃຫຍ່ດອກ ຫຼາຍໃດ໋ ເປັນກຳເປັນກຳຢູ່ ມັນຢູ່ ກຳແຫຼະ ກຳແຫຼະ ເຮົາເອົາມາປ່ອຍໄວ້ຈັ່ງໃດ. ມັນຢູ່ເປັນໝູ່ເປັນໝູ່ ກຳເອົາໄດ້ເຕັມກຳເຕັມກຳ ແຕ່ມັນໜ່ວຍນ້ອຍ. ຄັນອອມຄັນພໍດີ ອອມໃສ່ລຳເຜືອກ ແຕ່ບໍ່ຮູ້ວ່າມັນຈ່ອຍມັນອ້ວນເນາະ. ໜ້າທີ່ອ້ວນຢູ່ຕິ ມີຂີ້ຕົມເດ້ ຂີ້ຕົມ ຈ້າ. ດຽວຈະວິ່ງໄປເອົາ. ຫອຍຂີ້ຕົມ ຂີ້ຕົມກະພຽງຫົວເຂົ່ານີ້ ຊ້ອນກະຊ້ອນໄດ້ 2 ບາດນີ້ ໄປບໍ່ໄດ້. ຫີນນະ ກະລານຫີນເດ້ ທາງຈົກລົງໄປນະ ຄຸມຫີນ. ໂອ້ ຂີ້ຕົມໃໝ່ ນີ້ຄືນ້ອງແມ່ໃຫຍ່ທິດເລີຍ ມີແຕ່ຂີ້ຕົມ. ນ້ອງຢູ່ໜ້າແຮງຄັກ ນ້ອງໃຫຍ່ ໜ້າຊິອ້ວນຢູ່. ດຽວໄປເກັບ ວ່າຊິໄຂ່ປະ ນອນລຳໄມ້ສ້າງໄຟພີ່ນ້ອງ. ໜໍ່ໄມ້ເພິ່ນກະແຊບໃດ໋ ຫວານ ແກງກະແຊບ ຕົ້ມກະແຊບ ໄຂ່ໄກ່ປ່າ. ດຽວຍ່າງມາເອົາຫົວສີໄຄກ່ອນພີ່ນ້ອງ. ນີ້ ອັນນີ້ກໍເປັນເຮືອນປ້າບ່າວວົງ. ປ້າບ່າວວົງກໍຄືພີ່ສາວຂອງພໍ່ບ່າວວົງນີ້. ເພິ່ນຈະຢູ່ເປັນຈຸ້ມເປັນຈຸ້ມພີ່ນ້ອງ. ດຽວເຮືອນຫຼັງນັ້ນກໍເປັນເຮືອນອາບ່າວວົງ ກໍເຮືອນນ້ອງສາວຂອງພໍ່ ນ້ອງພໍ່. ສ່ວນຫຼັງນີ້ກໍເປັນເຮືອນປ້າ. ເພິ່ນກໍເຮັດຕູ້ຄືກັນພີ່ນ້ອງ ນີ້ໄມ້ທີ່ເພິ່ນເຮັດຕູ້. ເພິ່ນຊິຂາຍເປັນມັດເດ້ພີ່ນ້ອງ ແຕ່ບ່າວວົງກໍລືມແລ້ວມັດເທົ່າໃດ. ນີ້ຄືໄມ້ທີ່ເພິ່ນເຮັດຕູ້ໂຄງ ຕູ້ໄມ້ອັດ. ສ່ວນຫຼັງນັ້ນຈະເປັນເຮືອນໃຫຍ່ ເຮືອນທີ່ບ່າວວົງຢູ່ນັ້ນລະພີ່ນ້ອງ ເປັນເຮືອນເກົ່າເຮືອນແກ່ ເຮືອນ ມ້າງເຮືອນມຸງ ມູນ ເວົ້າກໍບໍ່ຢາກຊັດ ລີ້ນກໍເລີ່ມພັນກັນນີ້ແຫຼະພີ່ນ້ອງເອີຍ ຂໍໂທດຂໍອະໄພນຳຫຼາຍໆ. ນັ້ນຈະເປັນເຮືອນເກົ່າເຮືອນແກ່ພີ່ນ້ອງ ລູກຊາຍຫຼ້າເພິ່ນຈະຢູ່ກັບລູກໃພ້ ນັ້ນກໍຄືອາວ ແລ້ວກໍອາບ່າວວົງ ແຕ່ສ່ວນຫຼາຍບ່າວວົງມັກເອີ້ນເພິ່ນອ້າຍກັບເອື້ອຍ. ໃສ່ມາໂຕໃດ? ໂຕໜຶ່ງ. ລູກມັນຄືສີດຳ ແມ່ມັນຄືສີແດງ. ຊິໄປຮູ້ ໃຫຍ່ມາມັນກໍສີປ່ຽນ. ແມ່ນຊະບໍ່? ເອີ. ມັນຄືບໍ່ຄືແມ່ມັນ? ໃຜຊິໄປຮູ້? ງົງເນາະພີ່ນ້ອງ. ແຕ່ພໍ່ນະ ພີ່ນ້ອງ ແມ່ສີແດງ ລູກສີດຳ. ອັນນີ້ຄືແມ່ອີກ ແມ່ຂອງແມ່ນີ້ ແມ່ຂອງແມ່. ເອີຍ ທາງນັ້ນກໍກຳລັງພາພານກັນຕັດກົ້ນໝາກຫອຍ. ເຝົ້າປາຄໍ່ເດີ. ເອົາ ຊ່ອຍກັນ ຊ່ອຍກັນ. ກິນຫຍັງ? ໂອ້ ເອີ ໃຫ້ຖາມຕອນນີ້. ຖາມຫຍັງ? ຖາມຫຍັງ? ຖ້າຢາກຫົວແມ່. ໃຄແຕ່ວ່າມາທັນ ຄັນຊັ້ນກໍຕູ້ເພິ່ນປຽກເບິດ. ສຽບອັນ ໂອ້ຍ ນັ້ນນະ ເຮົາບໍ່ໄດ້ມາແລ້ວ ກໍວ່າໂຕຢູ່ ເຮົາກໍໄປຂອງກະປ໋ອມກັບບ່າວວິນ. ເຮົາວ່າໂຕກໍຕ້ອງກັບມາ ກໍເຮົາຊິມາບໍ່ຮອດ. ເຈົ້າຊິຢາກອອກມາເຮັດຫຍັງຊະ? ໂອ້ໂຫ ນີ້ຫອຍມະຫັດສະຈັນນີ້. ເຈົ້າຊິຢາກແຂ່ງ ໂອ້ຍ ບໍ່ໄດ້ອຶດຫອຍນີ້ນະ. ຫອຍ ອັນແນວເປີດນ້ຳນະ ຄັນສຽບບໍ່ສຽບໄຟກໍບໍ່ໄດ້. ແຕ່ເວັນນີ້ຍັງ ເຮົາມື້ເຊົ້ານີ້ລ້າງກໍສຽບໄຟນຳ ຕອນແລງລ້າງກໍສຽບໄຟນຳ. ແບບອັນນັ້ນມັນເຂົ້າຂີ້ໝ້ຽງ ເພາະວ່າໜ້ອຍ. ແບບສຽບເປີດນ້ຳຢ່າງດຽວບໍ່ໄດ້ ຕ້ອງສຽບເປີດໄຟນຳຈຶ່ງໄດ້. ແມ່ນບໍ່ ແມ່ລົງເວັນນີ້ຍັງບໍ່ເຖິງໜຶ່ງເພື່ອແປງ. ດຽວແປງຈັ່ງໃດກໍບໍ່ໄດ້ດອກ ມັນຕ້ອງສຽບເປີດໄຟນຳ ແລ້ວກໍສຽບໄດນຳ. ຄັນຖອດປັກອັນເປີດໄຟອອກ ໄດກໍບໍ່ໄດ້. ມັນເປັນແບບ ມັນດັງກະໂລກ ກະໂລກ ກະໂລກ ແລ້ວກໍຢຸດເນາະ. ແບບໄຟເຂົ້າ ແລ້ວກໍເຊົາເຂົ້າ. ມັນກວ່າປີໄດ້ໄດກັນ. ໄດນະ ບໍ່ໄດ້ເປັນຫຍັງ ປັກໄຟພຸ້ນເຮົາວ່າ. ປັກໄຟມັນເປັນອະໄລ ມັນເພຕິ? ມັນຢາກເຂົ້າຂີ້ໝ້ຽງ. ອໍ ປັກໄຟຢາກເຂົ້າຂີ້ໝ້ຽງ. ໃຫ້ຕຸ້ຍແປງສາກໄຟເນາະ. ສ້າງໄອທີ ໄປຮຽນໄອທີ ແຕ່ມາແປງໄຟ. ຫອຍຫຍັງນະເບິ່ງ? ຫອຍອັນເທວະດາເລີຍນີ້. ອີຫຍັງວ່າເທວະດາຄືຫຍັງ? ສະເໜີເມນູອ່ອມຫອຍ. ຫອຍຂົມ. ເຂົາເອີ້ນຫອຍຂົມ. ຄືກັນ. ຂົມ ຂົມ ຂົມບໍ່? ບ້ານເຮົາວ່າຫອຍຈູບ ບັດຕອນເຮົາຕົ້ມເຮົາຈີບເອົາເດ້. ຫອຍຈີບ ຫອຍຈີບ. ຫອຍຈູບ. ບ້ານເຮົາເອີ້ນຫອຍຈູບ ບັດເຮົາຕົ້ມເຮົາຈີບເອົາ. ແຕ່ວ່າສ່ຳນີ້ພໍດີກິນນະ ມັນບໍ່ໃຫຍ່ບໍ່ນ້ອຍເກີນໄປ. ເປັນຫຍັງເຮົາຈັ່ງຕ່ອຍເອົາໄວ້ຈູບດາກ ຈູບກົ້ນໄດ້ ຈູບເສື້ອຜ້າ. ຄັນເຮົາບໍ່ຕ່ອຍ ມັນຈັ່ງຈູບງ່າຍ. ອາກາດບໍ່ເຂົ້າມັນກໍຈູບເລີຍ. ເອີ ໃຫຍ່ກວ່ານີ້ກໍຈູບບໍ່ອອກ ແຮງບໍ່ເຖິງ. ແຮງດີແມ່ໃຫຍ່ແຮງບໍ່ໄດ້ກິນພໍໜ້ອຍ. ມື້ອື່ນຂາຍແລ້ວ ມື້ອື່ນປະກອບຕູ້ຕັດແຫວນ. ມື້ອື່ນຍັງປະກອບຕູ້ກັບຕັດແຫວນພີ່ນ້ອງ. ມື້ນີ້ແຕ່ງໜ້າແລ້ວແລ້ວ. ເອີ ສະກາຍ ໄດ້ກັບມາ. ສຳເລັດເສັດສິ້ນ ຂັ້ນຕອນໜຶ່ງ ພາລະກິດ. ເຮົາຜູ້ຢືນຖ່າຍກໍເຫື່ອແຕກ ເຫື່ອແຕນ. ເອົາໃຈຊ່ວຍບໍ່? ເອີ. ໄດ້ກິນເດ້ ມັນບໍ່ໃຫຍ່ບໍ່ນ້ອຍ. ຄົນດັງ ເອົາມາກິນແດ່. ໄດ້ຫຍັງມາກິນນະ? ໝູປີ້ງ ເອົາມາກິນນຳກັນ ມາກິນນຳກັນ. ເຫັນ FC ຢາກເບິ່ງໃກ້ໆ ນີ້. ເອີຍ ແຖມໜ້າຜາກກະເຕີນ. ອີ່ມຢູ່ບໍ່ນີ້ ໝູປີ້ງອັນໄມ້ດຽວນີ້? ກິນ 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 ຕັ້ງໃຫຍ່ໆ ໄວໆ ຈຶ່ງຈະໃຫຍ່ໄວໆ. ກິນ ກິນ ໂອ້ຍ ມັນຈະແຊບຂະໜາດ. ພາໄປຫາກະປອມກໍບໍ່ໄດ້ຈັກໂຕໝໍນີ້. ເອົາໃຫ້ນ້ອງ ໃຫ້ນ້ອງພາໄປເລີຍ. ກິນ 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 ຢາກກິນເນາະ ກິນ ເບິ່ງກ້ອງແດ່ ສະບາຍດີ ໄປ ໂຕ ມັນບາບ ເອົາ ນາວິນ ຈານໄອ້ໝູໄປຄືນແລ້ວບໍ່? ແລ້ວ ຈານເຫັນໄດ້ທັງຈານ ເຮົາກໍຊິໄປຊື້ ໄດ້ຈັ່ງໃດກໍໄປຄືນແລ້ວ. ໂອ້ຍ ມີແຕ່ແຊບຂະໜາດ ໂອ້ຍ ເພາະວ່າໃສ່ພາເຂົ້າເດ້ ເວລາເຮັດພາເຂົ້າເຮົາຕ້ອງການເກົ້າອັນ ປະມານພາໄປອັນຫາກະປອມກໍບໍ່ໄດ້ໝໍນີ້ ຄິດຕົວເຮົາໃຫ້ໄປຊື່ໆ ເອີຍ ບໍ່ອຶດ ເອົາ ຊິແບ່ງກັນຜູ້ລະ 20 ໂຕພຸ້ນນະ ເບື່ອຈັກໂຕເວີຍ ແລ່ບໍ່ອອກ ໂອ້ຍ ກຳລັງໄປເຂົາດຽວ ພາກຫ້ອງທຶມໆ ກໍພາກັນມາ ເອົາ ກໍເພື່ອອັນແລ້ວຕູ້ເນາະ. ຫາກິນ ແຊບຢູ່ບໍ່? ເຄີຍ ຈະຖ່າຍຈັກວິກະ ຖ່າຍສຸດເລີຍ ຖ່າຍຍາວໆ ຈັກໜ່ອຍໄດ້ຄ່າຂະໜົມຊິແບ່ງໃຫ້ນີ້. ອັນນີ້ປີ້ງຂຶ້ນ ອັນນັ້ນປີ້ງຂຶ້ນ ອັນນັ້ນ ຄັນໂດນ ຢ່າວ່າຫຼາຍ ກິນໂລດ ຂຶ້ນຕໍ່ປານລີງ ເອົາ ພັກເຫຼືອແຕ່ໄປບໍ່ໄດ້ ແມ່ໃຫຍ່ກັບຫຼານ. ມີຂອງຫຼິ້ນ ຂອງຫຼິ້ນຫຼານຈະຕົກແລ້ວ. ມາບໍ່? ມັນຊິແລ່ນນຳກົ້ນບໍ່? ມັນໂດດໃສ່ຕິ ເຮົາຊິໄປຫັ້ນ ທາງນັ້ນກຳລັງອອມຫອຍ. ໂອ້ຍ ມັນໃສ່ ປີ້ງປາຄໍ່ ເຜົາ ປີ້ງ ປີ້ງ ຄັນເຜົາກໍຈີ່ ເອົາ ໃສ່ເຂົ້າເບືອລົງໄປ. ຖ້າອ່ອມເພິ່ນຊິໃສ່ເຂົ້າເບືອຂົ້ວພີ່ນ້ອງ, ຖ້າແກງເພິ່ນຊິໃສ່ເຂົ້າເບືອທີ່ເຮົາໄປໝ່າແລ້ວກໍຕຳ. ນີ້ເຮົາໃສ່ເຂົ້າເບືອຂົ້ວ ມັນຈະເປັນອ່ອມ. ພໍແລ້ວພີ່ນ້ອງ ມັນຊິແຫ້ງເກີນໄປ. ໃນອັນນັ້ນ ໃນຊ່ອງຜັກນີ້ແຫຼະ. ໂອ້ ພົ້ນແລ້ວ ພົ້ນແລ້ວ ຫອມ ຫອມ ຫອມ. ເອົາ ກໍ 2 ນາທີ 3 ນາທີ. ໂອ້ ເທົ່າໃດແຫຼະ? ມີເມືອໄປ. ມີນ້ຳບໍ່ຢາກເບິ່ງ. ເອົາ ອາ ຖິ້ມໃນໜ່ວຍໂວນະ. ມາໃສ່ ມາໃສ່. ຟົດແລ້ວພີ່ນ້ອງ ເດືອດຟຸດໆໆໆ. ເມືອແລ້ວ. ໃສ່ຜັກອີເລີ ບໍ່ລະເນາະ ລ້າງແລ້ວເອົາເຂົ້າຕູ້. ຊີມແລ້ວຕຸ້ຍ ຍັງ ຈັກໜ້ອຍ ຊົງຊິຈາງ ເພາະວ່ານ້ຳຫຼາຍ. ມັນເລືອດອີກແລ້ວ. ຈັກໜ້ອຍເພິ່ນກໍສຸກພີ່ນ້ອງ ເພິ່ນສຸກງ່າຍເດ້ໝາກຫອຍນີ້. ຊີມເລີຍບໍ່ນີ້? ບໍ່ທັນສຸກ. ອ່ອມຫອຍ ອ່ອມຫອຍກິນແລງມື້ນີ້. ແຕ່ວ່າຕອນກິນບ່າວວົງອາດຊິບໍ່ໄດ້ຖ່າຍໃຫ້ເບິ່ງເດີພີ່ນ້ອງ ເພາະວ່າລູກສາວເພິ່ນເຂີນກ້ອງ. ດຽວເພິ່ນຊິບໍ່ກິນເຂົ້ານຳ ກໍເລີຍບໍ່ຖ່າຍໃຫ້ຄວາມເປັນສ່ວນຕົວຂອງເພິ່ນ. ແມ່ ໂອ້ ໃສ່ທຸກຜັກ. ເຮົາຊິມາຊີມເບິ່ງນະພີ່ນ້ອງ. ຮູ້ລົດຊາດແລ້ວ ຈາງ. ດຽວເຕີມປາແດກໃສ່ພີ່ນ້ອງ. ໃສ່ປາແດກລົງໄປ. ຈັກແຫຼະ ຊູລົດພໍໄໝ? ໃສ່ ໃສ່ແນວໜຶ່ງກໍໄດ້. ມັນຈາງແມ່ນບໍ່? ແມ່ນ ມັນບໍ່ນົວ ນ້ຳມັນຫຼາຍນີ້. ພໍ ໂອ້ ໂວ້ ສີສັນສວຍງາມ. ມາເດີພີ່ນ້ອງ ກິນເຂົ້າແລງນຳກັນ. ດຽວຊີມເບິ່ງອີກເທື່ອ. ພໍແລ້ວ. ແລ້ວເຮົາກໍກິນໂລດເນາະ. ແມ່ນ. ໂປ່ງ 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 ໂປ່ງ. ໂອເຄພີ່ນ້ອງ ບ່າວວົງກໍຊິໄດ້ເກັບພາບບັນຍາກາດໄວ້ພຽງເທົ່ານີ້. ສຸດທ້າຍນີ້ ບ່າວວົງກໍຂໍຂອບຄຸນຂອບໃຈ FC ຫຼາຍໆ ທີ່ເຂົ້າມາຕິດຕາມ ຄອມເມັນ ກົດໄລກົດແຊ ບ່າວວົງ. ດຽວພໍ້ກັນໃໝ່ຄລິບໜ້າພີ່ນ້ອງ. ສະບາຍດີ.